ສະບາຍດີເນາະ, ມື້ນີ້ເປັນວິດີໂອທີສາມທີ່ໝອນຊິມາສອນຕໍ່ຈາກຄລິບທີ່ແລ້ວເນາະ. ມື້ນີ້ເຮົາຈະມາຮຽນກ່ຽວກັບວິທີຫຍິບເກັດສິ້ນ ແລະ ວິທີລີດເກັດມັນວ່າໃຫ້ມັນໄປຟາກໃດ ແລ້ວກະວິທີລີດຫົວມັນເນາະ, ຫົວມັນເຮົາຈະເອົາພັບແນວໃດ ເຮັດແນວໃດເນາະ. ແລ້ວກະເຮົາມາພັບໂຕ່ງສິ້ນເນາະ, ຖ້າໂຕ່ງແຄບ ໂຕ່ງກວ້າງ ເຮົາເຮັດແນວໃດ? ເຮົາໄປເບິ່ງວິທີກັນເລີຍເນາະ. ເຮົາຂັດແລ້ວເຮົາມາຫຍິບ. ຫຍິບທາງເທິງມັນເຮົາຢ້ຳເນາະ, ເຮົາຢ້ຳ ຢ້ຳບ່ອນອັນທາງເທິງມັນ, ທາງລຸ່ມມັນນີ້ເຮົາບໍ່ຢ້ຳເນາະ, ເຮົາຈະຫຍິບເຈີດລົງມາໃຫ້ມັນນ້ອຍລົງມາ. ນ້ອຍລົງມາແລ້ວເຮົາຈະເອົາປະໄວ້ ແລ້ວເຮົາຈະໄປຂອດເອົາເນາະ ໂຕນີ້ເນາະ. ເຫັນບໍ່? ເມື່ອກີ້ບໍ່ໄດ້ເປີດໄຟເນາະ. ເຮົາຈະຢ້ຳທາງນີ້ມັນເນາະ. ແລ້ວເຮົາເອົາອອກ. ເຮົາເອົາເກັດທີ່ໄວ້ທາງສອງຟາກນີ້ນະ ປີ້ນເຂົ້າມາທາງໃນ ປີ້ນເຂົ້າມາທາງສະໂພກເຮົານະເນາະ. ເຮົາລີດໂຕນີ້ໃຫ້ມັນຕາຍ. ແລ້ວເກັດໂຕໃຫຍ່ນີ້ເຮົາພັບອັນນີ້ເຂົ້າເນາະ. ບາງຄົນຫັ້ນເອົາໄປຫຍິບກໍໄດ້ເດີ ແຕ່ອັນນີ້ຫັ້ນພັບເອົາເນາະ. ພັບແລ້ວເວລາເຮົາລີດແລ້ວມັນກະແຈບຄືກັນ ບໍ່ຢາກຫຍິບຫຼາຍເທື່ອເນາະ. ລີດໃຫ້ມັນຕາຍ ໃຫ້ມັນລຽບ. ເກັດນ້ອຍທາງກົ້ນສອງຟາກນີ້ ເຮົາຈະປີ້ນອອກທາງຂ້າງ. ປີ້ນອອກໄປຫາສອງເກັດນັ້ນເນາະ ເພື່ອເຮັດໃຫ້ສະໂພກເຮົາມັນບໍ່ຫອມ ໃຫ້ມັນຫວືອອກນະ ໃຫ້ທ່າໃຫ້ມັນໃຫຍ່. ບໍ່ຮູ້ເດ້ ອັນນີ້ແມ່ນອາຈານສອນແນວນັ້ນເນາະ ລາວວ່າໃຫ້ທ່າໃຫ້ມັນໃຫຍ່ ໃຫ້ທ່າໃຫ້ມັນຫວື ເອົາເກັດທາງນີ້ປີ້ນອອກວ່າຊັ້ນ. ຈື່ໄດ້ອາຈານເວົ້າໂຕນີ້ນະ. ໂຕນີ້ກໍປີ້ນເຂົ້າຄືກັນເນາະ ປີ້ນເຂົ້າໄປຟາກນັ້ນ. ແລ້ວເນາະ ເຮົາລີດເກັດມັນ ນ້ອຍມັກໃຫຍ່ເນາະ ເຮົາເອົາຫົວຈາກທີ່ວ່າມັນເຫຼືອຈາກອັນສິ້ນທີ່ວ່າເຮົາຕັດໃຫ້ເຂົາເຈົ້າຫັ້ນແຫຼະເນາະ ຕັດອອກທາງເທິງຫັ້ນນະ ມາເຮັດຫົວມັນເນາະ. ຢູ່ເມກາມັນບໍ່ມີກາວ ບໍ່ມີກາວ ກໍເລີຍວ່າບໍ່ໄດ້ໃສ່ອັນກາວແຂງ ໃສ່ແຕ່ເຈ້ຍອັນນີ້ເນາະ. ຖ້າຜູ້ມັກຫົວແຂງກໍເຮັດຫົວແຂງ ແລ້ວແຕ່ຜູ້ມັກຫົວໃຫຍ່ຫົວນ້ອຍເນາະ. ອັນນີ້ເຂົາເຈົ້າມັກຫົວທຳມະດາ ຫົວທຳມະດາກໍປະມານນີ້ເນາະ ປະມານ 4 ນິ້ວ. ເຮົາພັບແນວນີ້ແລ້ວເຮົາມາຕັດຢູ່ບ່ອນນີ້. ພື່ອຫົວມັນຈະໄດ້ເປັນສອງອັນ. ເຮົາລີດ ຕັດອັນນີ້ອອກເນາະ. ຖ້າໃຜຢາກແຊັກກະແຊັກ ໃຜບໍ່ຢາກແຊັກກະຫຍິບພັບອັນນີ້ເຂົ້າເອົາເດີ້ ແຕ່ຂ້ອຍຫັ້ນມັກແຊັກເອົາ. ເຮົາລີດແລ້ວເນາະ ລີດແລ້ວເຮົາມາຈັບເກັດເບື້ອງຊ້າຍ ເພາະວ່າສິ້ນໂຕນີ້ຂວາຫາຊ້າຍເນາະ ເຮົາປ້າຍມາ ປ້າຍມາໃສ່ເກັດເບື້ອງຂວາ ເກັດເບື້ອງຂວາແລ້ວເຮົາມາພັບມາ ມາເບິ່ງຕົງສິ້ນມັນເນາະ ພັບມາ ແລ້ວເຮົາມາເອົາບ່ອນນີ້ຫັ້ນ ມັນເຫຼືອປະມານສອງຂໍ້ມືເນາະ ສອງຂໍ້ມືແລ້ວ ທາງນີ້ມັນກໍເຫຼືອປະມານນິ້ວໜຶ່ງ ຫຼືວ່ານິ້ວເຄິ່ງເນາະ ບ່ອນນີ້. ເວລາເຮົາ ມັນເຫຼືອນະ ເຮົາຈະຕັດອອກ ຕັດຫັ້ນເຮົາຈົ່ງເຜື່ອໄວ້ເນາະ ເຜື່ອໄວ້ 2 ຊັງຕີ ເຜື່ອຫຍິບ ເຜື່ອເຂົາເຈົ້າຢາກຫຍັບເຂົ້າຫຍັບອອກນະ ເຜື່ອແນວນີ້ ແລ້ວເຮົາມາເປີດເບິ່ງເນາະ. ໂຕນີ້ມັນຂວາຫາຊ້າຍເນາະ ຂວາຫາຊ້າຍ ເຮົາຈະຈົ່ງທາງຫົວມັນໃຫ້ມັນເຫຼືອປະມານນີ້ເນາະ ທາງຕີນມັນບ່ອນເຮົາຊິມາຕໍ່ກັນກໍຢູ່ນີ້ເນາະ. ເວລາເຮົາເອົາອອກມາ ໂຕນີ້ທາງນອກມັນຢູ່ນີ້ ທາງໃນມັນຢູ່ນີ້ ລະອັນນີ້ມັນເປັນສິ້ນກວ້າງເນາະ ມັນກວ້າງປະມານສ່ຳນີ້ ເຮົາຕ້ອງຕັດອອກ ເພາະວ່າຖ້າເຮັດກວ້າງຫຼາຍ ມັນນຸ່ງຍາກເນາະ ແລະເຮັດແຄບຫຼາຍເຂົາເຈົ້າກໍນຸ່ງຍາກຄືກັນ. ເຮົາເຜື່ອຫຍິບປະມານ 2 ຊັງຕີ ເຮົາຈະຕັດອອກໜ້ອຍໜຶ່ງ ແລ້ວເຮົາໄປຫຍິບຫັ້ນ ໄປຫຍິບ 2 ຊັງຕີເນາະ ແລ້ວເຮົາໄປຕໍ່ຕົງ ຕໍ່ຕົງມັນ 2 ຊັງຕີ ລືມວ່າ 2 ຊັງຕີມັນຢູ່ປະມານນີ້ເນາະ. ຖ້າຄົນອັນຫຍິບບໍ່ຊື່ນະ ແທກ 2 ຊັງຕີແລ້ວຂີດຊື່ຂຶ້ນມາກ່ອນເດີ້ ຂີດຊື່ຂຶ້ນມາແລ້ວຈຶ່ງໄປຫຍິບ. ຄົນທີ່ຮຽນຫຍິບໃໝ່ເນາະ ເຮົາມາແທກອັນອອກ 2 ຊັງຕີ 2 ຊັງຕີແລ້ວເຮົາຂີດ. ຂີດແລ້ວເຮົາຫຍິບຕາມຮອຍເຮົາຂີດນີ້ເນາະ ແລ້ວຟາກອັນນີ້ມັນເຮົາໄປແຊັກແລ້ວລີດແຜ່ເນາະ. ເວລາເຮົາເຮັດຈັ່ງຊີ້ແລ້ວເຮົາມາຫຍິບເນາະ. ແລ້ວເຮົາກໍໄປແຊັກ ແຊັກແລ້ວເຮົາລີດແຜ່ເນາະ ແລ້ວເຮົາຈຶ່ງໄປແຕ້ມຫົວ. ຫຼັງຈາກທີ່ເຮົາລີດເນາະ ເຮົາໄປຫຍິບຕໍ່ດູກມັນແລ້ວເນາະ ເຮົາມາລີດແຜ່ເນາະ. ອັນນີ້ສິ້ນຂະເຈົ້າມັນກວ້າງເນາະ ມັນເຜື່ອໄວ້ແນວນີ້ເນາະ. ຖ້າຄັນສິ້ນກວ້າງຫຼາຍ ເຮົາກໍເຜື່ອຫຼາຍກວ່ານີ້ກໍໄດ້ເນາະ. ຫົວມັນ ເວລາເຮົາລີດພັບ ເຮົາຂີດທາງໃນແລ້ວເນາະ ຂີດເບື້ອງນີ້ເຮົາຈະເອົາຫຍິບໃສ່ໂຕສິ້ນ ແລ້ວເບື້ອງນີ້ເຮົາແຊັກ ເບື້ອງເຮົາບໍ່ໄດ້ຫຍິບ ເຮົາຈະເອົາໄປພັບລົງ. ຂອບໃຈທີ່ວ່າຕິດຕາມວິດີໂອນີ້ຈົນຈົບເນາະ ແລະຢ່າລືມຕິດຕາມວິດີໂອຕໍ່ໄປເນາະ ເພາະວ່າວິດີໂອຕໍ່ໄປໝອນຊິມາສອນກ່ຽວກັບວິທີໂຄ້ງຫົວສິ້ນເນາະ ໂຄ້ງຫົວ ແລະວິທີເຂົ້າຫົວເຮັດແນວໃດເນາະ ເພື່ອບໍ່ໃຫ້ຫົວມັນລັງເນາະ. ແລ້ວໄປຕິດຕາມວິດີໂອຕໍ່ໄປກັນອີກເດີ້. ຂໍຂອບໃຈ.